ສອນຫຼາຍໆຢ່າງຂອງສົງຄາມ. ເສັ້ນທາງແຕ່ລະຕອນ, ແຕ່ລະໝູ່ບ້ານ ແມ່ນວິລະກຳອັນລ້ຳແທ້. ເສັ້ນທາງສາຍໃຈນັ້ນ ໄດ້ຊ່ວຍປະຊາຊົນຫວຽດນາມປະຕິບັດຄວາມຕັດສິນໃຈ ແຫກສາຍພູຫຼວງໄປກູ້ຊາດ, ປົດປ່ອຍພາກໃຕ້, ທ້ອນໂຮມປະເທດຊາດເອກະພາບ. ການຊ່ວຍເຫຼືອຂອງພັກ ແລະ ປະຊາຊົນລາວ ແມ່ນການກະທຳອັນສູງສົ່ງງົດງາມ, ສ່ອງແສງເຖິງນ້ຳໃຈສາກົນຜ່ອງໃສ ທີ່ມີແຕ່ໃນສາຍພົວພັນລະຫວ່າງເພື່ອນມິດສະຫາຍ, ອ້າຍນ້ອງ, ຜູ້ສະໜິດສະໜົມ, ເຊິ່ງພັກ ແລະ ປະຊາຊົນລາວໄດ້ມອບໃຫ້ຫວຽດນາມ. ທຸກລຸ້ນຄົນຫວຽດນາມ, ປະຫວັດສາດຂອງຊາດຫວຽດນາມແມ່ນຈົດຈຳຕະຫຼອດໄປ. ໂດຍປະຕິບັດເຈດຈຳນົງແບ່ງແຍກສອງປະເທດລາວຫວຽດນາມ, ຕັດແຍກສະໜາມຮົບພາກໃຕ້ຫວຽດນາມໃຫ້ໂດດດ່ຽວ, ວັນທີ 7 ເດືອນ 2 ປີ 1971 ອາເມລິກາໄດ້ລະດົມກຳລັງຫຼວງຈຳນວນ 30,000 ກວ່າຄົນ, ເປີດບັ້ນຮົບລຳເຊິນ 719 ບຸກຕີເຂົ້າເສັ້ນທາງເລກທີ 9 ພາກໃຕ້ລາວ. ກອງທະຫານຮ່ວມສຳພັນສູ້ຮົບລາວຫວຽດນາມ ໄດ້ຕີໄຊຊະນະຍິ່ງໃຫຍ່ໃນບັ້ນຮົບນີ້, ດັບສູນສັດຕູ 20,000 ບັກ, ທຳລາຍລົດຖັງ 1,100 ຄັນ ແລະ ປືນໃຫຍ່ກວ່າ 100 ບອກ, ເກັບກູ້ປືນທຸກຊະນິດໄດ້ກວ່າ 3,000 ກະບອກ. ໄຊຊະນະເສັ້ນທາງເລກທີ 9 ພາກໃຕ້ລາວ ໄດ້ຫັນປ່ຽນສະຖານະການສົງຄາມ, ທັບມ້າງກົນອຸບາຍຂອງອາເມລິກາທີ່ຫວັງຢາກສະກັດກັ້ນການລຳລຽງຂອງພາກເໜືອໃຫ້ສະໜາມຮົບພາກໃຕ້ ແລະ ບັນດາສະໜາມຮົບໃນອິນໂດຈີນ. ພາຍຫຼັງໄຊຊະນະຟົດຟື້ນຕໍ່ເນື່ອງໃນສາມສະໜາມຮົບພາກໃຕ້ຫວຽດນາມລາວ ແລະ ຕ້ານສົງຄາມຍິງທຳລາຍພາກເໜືອຫວຽດນາມ, ການນຳຂອງສອງພັກໄດ້ສັງເກດວ່າ ສັດຕູຢູ່ໃນທ່າຢາກເຈລະຈາ, ມັນອາດຈະເປີດການບຸກໂຈມຕີໃໝ່ໃນລະດູຝົນປີ 1972. ທ້າຍປີ 1972 ທະຫານຮ່ວມສຳພັນລາວຫວຽດນາມ ໄດ້ຕີທັບມ້າງການເຄື່ອນໄຫວຂະໜາດໃຫຍ່ຂອງອາເມລິກາ ແລະ ພວກທະຫານຮຸນລາວ, ດັບສູນ ແລະ ຈັບສະເລີຍເສິກໄດ້ເປັນພັນໆຄົນ, ຍິງເຮືອບິນຕົກ 100 ກວ່າລຳ, ທຳລາຍ ແລະ ເກັບກູ້ອາວຸດຍຸດໂທປະກອນໄດ້ຫຼາຍຮ້ອຍໂຕນ. ເລຂາທິການໃຫຍ່ ໄກສອນ ພົມວິຫານ ໄດ້ເວົ້າວ່າ, ໄຊຊະນະທົ່ງໄຫຫີນ ແມ່ນຮູບພາບສວຍສົດງົດງາມຂອງສອງອ້າຍນ້ອງລາວຫວຽດນາມ. ທົ່ງໄຫຫີນຊຽງຂວາງ ແລະ ປະເທດລາວໃນປັດຈຸບັນ ມີຄວາມສະຫງົບ, ເປັນເອກະລາດ, ເສລີພາບ, ສ້າງສາພັດທະນາຜາສຸກ, ດັ່ງຄວາມມຸ່ງຫວັງຂອງປະຊາຊົນລາວບັນດາເຜົ່າ. ນັ້ນແມ່ນຄວາມມຸ່ງມາດປາດຖະໜາ ແລະ ຈຸດປະສົງຕໍ່ສູ້ຂອງນັກຮົບຮ່ວມສຳພັນລາວຫວຽດນາມ. ຄຽງບ່າຄຽງໄຫຼ່ກັນຕໍ່ສູ້ໃນຄຸ້ມຄອງອັນດຽວກັນ, ໃນສະໜາມຮົບອັນດຽວກັນ ເປັນເວລາໜຶ່ງສະຕະວັດກວ່າ. ຕີເອົາຊະນະລ່າເມືອງຂຶ້ນຝຣັ່ງ ແລະ ຈັກກະພັດອາເມລິກາ. ບໍ່ຈັກວ່າເທົ່າໃດຄົນ, ເຊິ່ງແມ່ນລູກຜູ້ປະເສີດຂອງຊາວຫວຽດນາມ ທີ່ໄດ້ເສຍຊີວິດເທິງຜືນແຜ່ນດິນຂອງລາວ. ປະຊາຊົນລາວບັນດາເຜົ່າ ໄດ້ໄຕ້ທູບທຽນເບິ່ງແຍງດູແລຮັກສາ. ໃນວັນເວລາຮີບສົ່ງອັດຖິຂອງພວກອ້າຍນ້ອງກັບຄືນບ້ານເກີດເມືອງນອນ, ສຸດທີ່ສະອື່ນໃຈ, ພວກອ້າຍໄດ້ອຸທິດຊີວິດຂອງຕົນເພື່ອເອກະລາດ, ເສລີພາບ, ຄວາມຜາສຸກ ແລະ ວັດທະນາຖາວອນ ແລະ ການພັດທະນາຂອງສອງຊາດລາວຫວຽດນາມ. ຈາກເບື້ອງນັ້ນຂອງສາຍພູຫຼວງ, ບັນດານັກຮົບປົດປ່ອຍລາວກໍໄດ້ໄປສູ້ຮົບ ແລະ ເສຍສະຫຼະຢູ່ຫວຽດນາມ. ທຸກຮຸ່ນຄົນຂອງສອງຊາດລາວຫວຽດນາມ ໄດ້ຈົດຈຳບຸນຄຸນຂອງພວກອ້າຍນ້ອງຕະຫຼອດໄປ, ຜູ້ທີ່ໄດ້ສະຫຼະເລືອດເນື້ອເພື່ອເອກະລາດ, ເສລີພາບ, ເພີ່ມພູນຄູນສ້າງສາຍພົວພັນມິດຕະພາບພິເສດ ລະຫວ່າງສອງຊາດ, ສອງປະເທດລາວຫວຽດນາມ. ເດືອນ 12 ປີ 1972 ກອງທັບອາກາດອາເມລິກາໄດ້ເປີດການບຸກໂຈມຕີໃຫຍ່ດ້ວຍເຮືອບິນທັນສະໄໝ, ນັບທັງເຮືອບິນຍຸດທະສາດ B-52 ເຂົ້ານະຄອນຫຼວງຮ່າໂນ້ຍ. ກອງທັບ ແລະ ປະຊາຊົນນະຄອນຫຼວງຮ່າໂນ້ຍໄດ້ຕີຕ້ານຢ່າງເດັດດ່ຽວ, ຍິງຍົນຕົກເປັນຮ້ອຍໆລຳ, ໃນນັ້ນຈັບໄດ້ນັກຂັບຍົນ B-52 ໄດ້ຫຼາຍບັ້ນ. ໃນມື້ຍົນອາເມລິກາປ່ວງບ້າຍິງທຳລາຍນະຄອນຫຼວງຮ່າໂນ້ຍ, ທ່ານ ໜູຮັກ ພູມສະຫວັນ ກຳມະການກົມການເມືອງພັກປະຊາຊົນປະຕິວັດລາວ ພ້ອມດ້ວຍຄະນະຜູ້ແທນພັກ ແລະ ລັດຖະບານລາວ ເດີນທາງຢ້ຽມຢາມຮ່າໂນ້ຍ, ໄດ້ໄຕ້ທູບທຽນລະນຶກເຖິງຜູ້ເຄາະຮ້າຍທີ່ຖືກລະເບີດຈາກຍົນອາເມລິກາຢູ່ໂຮງໝໍແບັກມາຍ ຮ່າໂນ້ຍ, ໄດ້ແບ່ງປັນຄວາມທຸກໂສກຕໍ່ຄວາມສູນເສຍ ແລະ ເຈັບແຄ້ນຂອງປະຊາຊົນຫວຽດນາມ. ຍ້ອນຖືກປະລາໄຊຢ່າງຕໍ່ເນື່ອງຢູ່ຫວຽດນາມ, ລາວ ແລະ ກຳປູເຈຍ, ປີ 1973 ສະພາບການໄດ້ບັງຄັບໃຫ້ອາເມລິກາຕ້ອງເຊັນສັນຍາປາຣີກ່ຽວກັບຫວຽດນາມ ແລະ ຍອມເຊັນສັນຍາວຽງຈັນກ່ຽວກັບລາວ, ສິ້ນສຸດດ້ານການທະຫານອາເມລິກາຢູ່ສອງປະເທດ ລາວ-ຫວຽດນາມ. ເດືອນ 11 ປີ 1973 ໃນທ່າມກາງໄຊຊະນະ ສະໜາມຮົບສອງປະເທດລາວ-ຫວຽດນາມ, ຄະນະຜູ້ແທນພັກລັດຖະບານຫວຽດນາມ ນຳໂດຍທ່ານ ເລ ຢວນ ເລຂາທິການໃຫຍ່ ໄດ້ມາຢ້ຽມຢາມເຂດປົດປ່ອຍລາວ. ເລຂາທິການໃຫຍ່ ເລ ຢວນ ໄດ້ພົບປະປະຊາຊົນລາວບັນດາເຜົ່າທີ່ໄດ້ຊ່ວຍເຫຼືອປົກປ້ອງພະນັກງານ, ນັກຮົບ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ, ຍ້ອງຍໍປຸກລະດົມລູກຫຼານຫວຽດນາມ ປະຕິບັດພັນທະສາກົນທີ່ສູງສົ່ງໃຫ້ດີ, ຂະຫຍາຍສາຍພົວພັນມິດຕະພາບພິເສດລາວ-ຫວຽດນາມ. ບັນດາຜູ້ນຳສອງພັກສອງລັດ ໄດ້ແລກປ່ຽນຢັ້ງຢືນ, ຕີລາຄາແຜນການຮ່ວມມື, ແນໃສ່ຊຸກຍູ້ພັດທະນາການປະຕິວັດຂອງແຕ່ລະປະເທດ. ດ້ວຍທ່ວງທ່າທີ່ວ່າ ກ້າວຂຶ້ນ, ກ້າວຂຶ້ນກວ່ານີ້ອີກ, ຄ່ອງແຄ້ວ, ຄ່ອງແຄ້ວກວ່ານີ້ອີກ. ວັນທີ 30 ເດືອນ 4 ປີ 1975 ການຕໍ່ສູ້ຢ່າງອົງອາດກ້າຫານສຸດທີ່ລຳບາກຂອງປະຊາຊົນຫວຽດນາມ ໄດ້ຮັບໄຊຊະນະສົມບູນ. ບັ້ນຮົບໂຮຈິມິນໄດ້ໄຊຊະນະຢ່າງສິ້ນເຊີງ. ໄປພ້ອມກັບໄຊຊະນະຂອງປະຊາຊົນຫວຽດນາມ, ພັກປະຊາຊົນປະຕິວັດລາວໄດ້ຕັດສິນໃຈນຳພາປະຊາຊົນລຸກຮືຂຶ້ນຍຶດອຳນາດໃນທົ່ວປະເທດ ເພື່ອສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນແທນ. ວັນທີ 2 ເດືອນທັນວາ ປີ 1975 ປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖືກສ້າງຕັ້ງຂຶ້ນຢ່າງສະຫງ່າຜ່າເຜີຍ. ການຕໍ່ສູ້ຕ້ານລັດທິລ່າເມືອງຂຶ້ນແບບເກົ່າ ແລະ ໃໝ່ຂອງສອງປະເທດສອງຊາດລາວ-ຫວຽດນາມ ໄດ້ຮັບໄຊຊະນະຢ່າງສິ້ນເຊີງ. ປະຫວັດສາດຂອງສອງປະເທດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໄດ້ກ້າວສູ່ສັງກາດໃໝ່, ສັງກາດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະຫາຍເລຂາ ຟຽວ ອະດີດເລຂາທິການໃຫຍ່ພັກຄອມມູນິດຫວຽດນາມເວົ້າວ່າ, ສອງປະເທດລາວ-ຫວຽດນາມ ໄດ້ກ້າວເຂົ້າສູ່ການຕໍ່ສູ້ໂດຍກົງ ຕ້ານຈັກກະພັດອາເມລິກາ, ຍິ່ງເຮັດໃຫ້ຄວາມສາມັກຄີພິເສດ ບໍລິສຸດຜຸດຜ່ອງຂອງສອງຊາດ ຍິ່ງຮຸ່ງເຮືອງໃສແຈ້ງກວ່າເກົ່າ ແລະ ມາເຖິງໄລຍະນີ້ ຍິ່ງຮຸ່ງເຮືອງຂຶ້ນ, ໄດ້ສ້າງເງື່ອນໄຂໃຫ້ກັນ ເພື່ອຍາດເອົາໄຊຊະນະ. ເຖິງວັນທີ 30 ເດືອນ 4 ປີ 1975 ສອງຊາດຍາດໄດ້ໄຊຊະນະຍິ່ງໃຫຍ່, ປົດປ່ອຍປະເທດຊາດ, ຂັບໄລ່ສັດຕູອອກຈາກປະເທດ, ຍາດເອົາເອກະລາດມາສູ່ສອງຊາດລາວ-ຫວຽດນາມ. ໄຊຊະນະອັນເປັນປະຫວັດສາດຍິ່ງໃຫຍ່ໃນປີ 1975 ໄດ້ເປີດໂອກາດໃໝ່ໃຫ້ການພົວພັນມິດຕະພາບພິເສດລາວ-ຫວຽດນາມ ຈາກສາຍພົວພັນຮ່ວມມືສູ້ຮົບໃນຄຸ້ມຄອງດຽວກັນ ເປັນການພົວພັນມິດຕະພາບມູນເຊື້ອ ສາມັກຄີພິເສດ ແລະ ຮ່ວມມືຮອບດ້ານ, ພ້ອມກັນນຳເອົາສອງປະເທດ, ປະຊາຊົນສອງຊາດລາວ-ຫວຽດນາມ ເຊື່ອມໂຍງເຂົ້າສູ່ທ່າອ່ຽງແຫ່ງການພັດທະນາລວມຂອງພາກພື້ນ ແລະ ຂອງໂລກ.